ຊົນເຜົ່າກະມຸບໍ່ ແມ່ນບໍ່ພໍ່? ກະມຸເນາະ. ໝູ່ບ້ານເພິ່ນເປັນຊົນເຜົ່າກະມຸ. ເອົາໄປໄຂ່ໃສນີ້ ຢູ່ເມືອງ? ໄຂ່ຢູ່ເມືອງພຸ້ນ. ຍ່າງເອົາ. ໂອ້ ເໝາະກັບການກິນກາແຟນີ້ທຸກຄົນ. ນີ້ເພິ່ນຊິຕົ້ມນ້ຳໃນນີ້. ຕົ້ມອີ່ຫຍັງອັນນີ້? ຕົ້ມຊີ້ນ. ຕົ້ມຊີ້ນ. ໂອ້ ຕົ້ມໄກ່. ເປັນຕາແຊບແທ້ ບັນຍາກາດເຊົ້າໆນີ້. ໂອ້ ໂຕ ເປັນຕາມ່ວນທຸກຄົນເອີຍ ປານຢູ່ຫວຽດນາມເລີຍ. ເອົາ ເອົາ ຄ່ອຍໆຂຶ້ນໄດ້ ອ້າຍນ້ອງເຮົາກໍໄດ້. ເອົາ ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າໆ. ຕອນນີ້ບັນຍາກາດປະມານ 6 ໂມງປາຍ 7 ໂມງຍັງນະ. ເຮົາຢູ່ທີ່ໝູ່ບ້ານຫ້ວຍອ່ອນ ເມືອງຈອມເພັດ ແຂວງຫຼວງພະບາງ. ມື້ນີ້ເຮົາໄດ້ອອກທຣິບຕ່າງເມືອງຕ່າງແຂວງນະ ຈະເປັນພາກເໜືອເດີທຸກຄົນເດີນະ. ສ່ວນຫຼາຍເຮົາຈະໄດ້ເຫັນຄລິບພາກໃຕ້ແມ່ນບໍ່ເນາະ ເຂດຊົນນະບົດ ແລະກະຊົນເຜົ່າທີ່ພາກໃຕ້, ແຕ່ວ່າຕອນນີ້ເຮົາໄດ້ມາຫຼິ້ນມາທ່ຽວທີ່ພາກເໜືອແລ້ວ. ບັນຍາກາດກະເຊົ້າແຮງທຸກຄົນ ເຮົາກໍຈະໄດ້ເຫັນນ້ຳເມກນ້ຳໝອກລົງມາ. ໂອ້ຍ ຍາມເຊົ້າໆເຮົານະ ເຮົາຊິເລາະເດີນຕາມແຄມທາງນີ້ນະ. ນີ້ ບັນຍາກາດປະມານນີ້ແຫຼະບ້ານເພິ່ນເນາະ. ເຮົາກໍບໍ່ກ້າເຂົ້າໄປໃນ ເພາະວ່າເພິ່ນຍັງບໍ່ທັນໄດ້ຕື່ນນອນ. ດຽວຊິເລາະຕາມທາງກ່ອນ ຈັກໜ້ອຍເພິ່ນຊິວ່າຄົນຂີ້ລັກມາແຕ່ໃສ. ບ້ານເພິ່ນນີ້ຊົນເຜົ່າກະມຸໝົດທັງໝູ່ບ້ານເດ້. ແລະກະບ້ານເຮືອນເພິ່ນນີ້ ໂອ້ຍ ພັດທະນາ ແຕ່ວ່າແຕ່ບ້ານເພິ່ນນີ້ໄປຫາເມືອງກໍບໍ່ໄກແລ້ວ ປະມານ 10 ປາຍກວ່າຫຼັກ. ຖ້າໄປຫາແຂວງກໍປະມານຊ່ຳຊິຢຽບ 20 ຫຼັກນະ. ແຕ່ວ່າທາງດີໄດ໋ ທາງດຳແລ້ວເນາະ ຊິວ່າຊົນນະບົດກໍວ່າໄດ້ນະ. ອັນນີ້ຄືຊົນນະບົດພາກເໜືອເດີທຸກຄົນເດີນະ. ໂອ້ຍ ພາກເໜືອນີ້ເບິ່ງ ຍາມນີ້ຈະເປັນຍາມເດືອນທັນວາຄົມເນາະ ຊິເຂົ້າເດືອນມັງກອນແລ້ວນີ້ເນາະ. ອັນນີ້ກໍຄືປ້າຍໝູ່ບ້ານເພິ່ນເນາະ ນີ້ ບ້ານຫ້ວຍອ່ອນນະ. ເອົາ ຫ້ວຍອ່ອນກໍແປວ່ານ້ຳອ່ອນຫັ້ນແຫຼະ ຖ້າວ່າຊິແປຕົງໆຕາມພາສາບ້ານເພິ່ນກໍຍັງມີແບບເຮືອນແບບຫຍັງ ຢາກຄ້າຍຄືແບບດັ້ງເດີມແດ່ ແຕ່ກໍບໍ່ແນ່ແລ້ວ. ສ່ວນຫຼາຍກໍພັດທະນາໝົດແລ້ວ ເຮືອນກໍ່ໝົດແລ້ວບ້ານເພິ່ນ. ກໍສ່ວນນ້ອຍຊິໄດ້ເຫັນ ແທບຈະບໍ່ມີເລີຍເຮືອນທີ່ແບບມຸງໄມ້ໄຜ່ເນາະ. ສະບາຍດີແມ່ເຖົ້າ ເຮັດກິນບໍ່? ແຕ່ງຊິເພີະຊຽງມາ. ດັງໄຟຢູ່ນອກເນາະ ໜາວເນາະ. ໂອ້ ໜາວອີ່ຫຼີຢູ່ພາກເໜືອ. ໂອ້ ທຸກຄົນເອີຍ ນີ້ ເພິ່ນຕິດລົດແຕ່ເຊົ້າໆ ບາງຄົນກໍໄປຕະຫຼາດ ບາງຄົນກໍໄປຂາຍເຄື່ອງຢູ່ນອກນະ. ນີ້ ບາງຄົນກໍເຮັດກິນ ຕື່ນເຊົ້າມາ ວ່າຈັ່ງຊັ້ນ. ໂອ້ ເຮືອນເຕັມແຕ່ເຮືອນກໍ່ເບິດເພິ່ນນີ້ນະທຸກຄົນ ເຮືອນຕິດໆກັນເລີຍ ແທບຈະບໍ່ມີພື້ນທີ່ຈະປູກເຮືອນຕໍ່. ເສັ້ນທາງກໍໂອເຄເລີຍນະ ບັນຍາກາດຍາມເຊົ້າ ຮອດໄປທາງເທິງພຸ້ນ. ຊົນເຜົ່າກະມຸນີ້ຕື່ນເຊົ້າມານີ້ ເຮົາຈະໄດ້ເຫັນເຂົາເຈົ້າຜິງໄຟ ດັງໄຟນະ ຢູ່ນອກເຮືອນ. ອັນນີ້ຄືແບບເຮືອນເອກະລັກ ເຮືອນດັ້ງເດີມຂອງຊົນເຜົ່າເຂົາເຈົ້າຍັງມີໃຫ້ເຫັນຢູ່ເນາະ. ກໍຊິປະມານນີ້ ກໍຊິແຕກຕ່າງກັບເຮືອນຊົນເຜົ່າເຂດພາກໃຕ້ ແຕກຕ່າງກັນຫຼາຍ. ທາງພາກເໜືອນີ້ເພິ່ນກໍຊິແບບອີກແບບໜຶ່ງເນາະ. ແຕ່ວ່າເຮືອນມຸງຫຍ້ານີ້ແທບຈະບໍ່ເຫັນເລີຍເດີທຸກຄົນເດີນະ. ສະບາຍດີຕອນສະຫວັດ ສະບາຍດີຕອນເຊົ້າ. ແຕ່ງບໍ່ນີ້? ໂອ້ຍ ເນາະ ປໍ ເພິ່ນຜິງໄຟ ໂອ້ ເຮັດກິນເປັນທີ່ຮຽບຮ້ອຍເນາະນີ້ເນາະ. ນີ້ໝາກພິກເພິ່ນທຸກຄົນ ກຳລັງຊິຕຳແຈ່ວ. ໂອ້ ຕົ້ມອີ່ຫຍັງອັນນີ້? ຕົ້ມຊີ້ນ. ຕົ້ມຊີ້ນ. ໂອ້ ຕົ້ມໄກ່. ເປັນຕາແຊບແທ້ ບັນຍາກາດເຊົ້າໆນີ້. ນີ້ ເອົາໆໆ ຟິງໄຟ ເອົາ ນີ້ ສຸດຍອດທຸກຄົນເອີຍ. ເບິ່ງນີ້ ບັນຍາກາດນີ້ທຸກຄົນ ຄັກແຮງເນາະ ພາກເໜືອນີ້ນະ ມັນແຕກຕ່າງກັບພາກໃຕ້ເຮົາເດີ. ປໍໂທ້ ນີ້ ກະຟິງໄຟຈັ່ງຊີ້ໂລດແຫຼະເນາະ. ເອົ້າ ຊິເລາະກ່ອນ ໜາວເນາະ. ພາກໃຕ້ນີ້ຮ້ອນ ນະ. ແມ່ນ ແດດຮ້ອນ. ລູກເປັນຄົນພາກໃຕ້ ແຕ່ມາເອົາເມຍຢູ່ບ້ານຫ້ວຍໝາດນີ້. ເອີ ເອົາລູກໄປຫ້ວຍໝາດ. ເອີ ດົງງາ. ອໍ ເນາະ ຕາມສະບາຍ ຕາມສະບາຍ. ນີ້ເພິ່ນເຮັດກິນເຊົ້າໆ ເຂດຊົນເຜົ່າເກົາມຸ ເພິ່ນຈະຕື່ນເຊົ້າໆ ບາງຄົນກໍຕື່ນແຕ່ 3 ໂມງ ບາງຄົນກໍຕື່ນແຕ່ຊ່ວງ 4 ໂມງນະ. ບັດນີ້ແຕ່ງເຂົ້າແຕ່ງນ້ຳເນາະ ໄປວຽກຫຼືບໍ່ໄດ້ໄປ ເພິ່ນກໍຊິກິນແຕ່ເຊົ້າໆ. ໂອ້ ເຮືອນເພິ່ນ ອັນນັ້ນຄືເຮືອນແບບດັ້ງເດີມຂອງຍາຍໍພໍ່ແມ່ເພິ່ນ ແບບເອກະລັກຂອງຊົນເຜົ່າເກົາມຸນະ. ທາງເທິງເຮົາຊິບໍ່ເຫັນແລ້ວ ມັນເມກໝອກບັງໝົດແລ້ວທຸກຄົນ. ເອົ້າ ເຮົາຊິໄດ້ຍ່າງກັບໄປທາງພຸ້ນກ່ອນນະ ຈະໄດ້ເບິ່ງອີກບັນຍາກາດທຸກຄົນເອີຍ. ບາງຄົນ ສຸດຍອດເນາະ. ເອົາ ທາງເພິ່ນພັດທະນາ. ບໍ່ເຄີຍເລາະທີ່ໃນມາກ່ອນແບບເຊົ້າໆແນວນີ້. ເຂດນີ້ອີກຢ່າງເຮົາກໍບໍ່ລຶ້ງໃຜເນາະ ບໍ່ເຄີຍໃຜທຸກຄົນ. ແຕ່ໄຄແດ່ມັນໃກ້ໆກັບບ້ານເມຍເຮົາ. ກະຊິວ່າພາກເໜືອກັບພາກໃຕ້ນີ້ ຖ້າຖາມວ່າພາກໃດຈະເລີນກວ່າໃນປະເທດລາວ ຄົມກໍຢາກວ່າພາກເໜືອເນາະ. ພາກເໜືອນີ້ເຮືອນຊານບ້ານຊ່ອງເພິ່ນກະຈະເລີນກວ່າພາກໃຕ້ກໍວ່າໄດ້ເນາະ. ແຕ່ວ່າຊົນເຜົ່ານີ້ທາງພາກໃຕ້ຫຼາຍ ແລະ ວັດທະນະທຳ ຮີດຄອງປະເພນີແປກໆນີ້ ທາງພາກໃຕ້ຫຼາຍ. ໂອ້ ດົນຟືນເພິ່ນປະຢູ່ນອກ ເພິ່ນຊິພາປະ ນີ້ໆ. ເອົາເລາະກ່ອນທຸກຄົນເອີຍ. ໂອ້ ເອົາໃຫ້ໄກ່ກິນບໍ່? ໂອ້ ນີ້ ສາລີເນາະ ເຂົ້າໂພດເພິ່ນປູກເຂດພາກເໜືອນີ້ ສ່ວນຫຼາຍເພິ່ນກໍຊິໃຫ້ໄກ່ກິນ. ເອີ ຖ້າຂາຍໂລເທົ່າໃດແມ່? ຈ້າ ບໍ່ຮູ້ເນາະ ບໍ່ເຄີຍຂາຍບໍ່? 1,500 1,500. ເອີ ເພິ່ນວ່າໂລ 1,500 ຖ້າຂາຍ. ສ່ວນຫຼາຍເຂດອຸດົມໄຊ ລູກເຫັນເນາະ. ເອີ ນີ້ ສ່ວນຫຼາຍຢູ່ນີ້ນີ້ໃຫ້ໄກ່ກິນ. ໄກ່ກິນ. ອໍ ໄກ່ກິນ ໝູກິນ ໝູກິນ. ເອີ ນີ້ພໍ່ເຖົ້າເນາະ ຕື່ນເຊົ້າກໍຜິງໄຟ. ໂອ້ໂຫ ເໝາະກັບການກິນກາຟອກກາແຟນີ້ທຸກຄົນ. ນີ້ເພິ່ນຊິຕົ້ມນ້ຳໃນນີ້ ນ້ຳຮ້ອນໆ. ກິນນ້ຳຢາ ນ້ຳຢາບໍ່? ເຈົ້າ. ໂອ້ ເພາະເປັນຫຍັງ? ເປັນຫວັດເປັນໄອ? ເປັນອັນໄຂມັນ ໄຂມັນ. ເຈົ້າ. ໂອ້ ຕັນຊົງເນາະ. ເຈົ້າ. ອໍ ຕັນຊົງ ຫຼຸດຕັນຊົງ. ເອົາ ຕັນຊົງນີ້ບໍ່ໃຫ້ກິນໂຕຫວານໆນີ້ ເພິ່ນບໍ່ໃຫ້ກິນ ຖ້າກິນແລ້ວມັນຊິຕັນຊົງຂຶ້ນ. ອໍ ໂທ້ ລູກຊື້ມາ. ຮະ? ລູກຊື້ມາ. ລູກເປັນຄົນພາກໃຕ້ ແຕ່ມາເອົາເມຍຢູ່ບ້ານຫ້ວຍອໍ ເອີຍ ນີ້ນະ ຫ້ວຍໝາດນີ້. ຫ້ວຍໝາດ. ແມ່ນ. ໂອ້ ອັນນີ້ເອົາໄປຂາຍບໍ່ນີ້? ເຈົ້າ ເອົາໄປຂາຍ. ໂອ້ ເອົາໄປຂາຍໃສນີ້? ຢູ່ເມືອງ? ຂາຍຢູ່ເມືອງພຸ້ນ. ຍ່າງເອົາ ບໍ່ຕິ ລົດເນາະ. ນີ້ເພິ່ນຊິຫາບແນວນີ້ທຸກຄົນ. ອັນນີ້ຄືກະດົງອັນເຂດຊົນນະບົດ ຫຼືວ່າເຂດຊົນເຜົ່າກຶມມຸ ແບບວັດທະນະທຳ ແບບເອກະລັກຂອງຊົນເຜົ່າກຶມມຸນະ ເຂົາເຈົ້າສານແນວນີ້ເນາະ. ອັນມີແຜ່ນຫັ້ນ ເອົາຫວີເຂົ້າ ນະ ອັນຫວີເຂົ້າແນວນີ້ນະ. ເອີ ອັນຫວີເຂົ້າເດີທຸກຄົນເດີ ເພິ່ນວ່ານີ້ນະ. ອັນນີ້ເຮົາຫວີເຂົ້າ. ໂອ້ ອັນນີ້ຈະຟັດ ຟັດເຂົ້າ ເຂົ້າເປືອກ. ເອີ ເຂົ້າເປືອກ ເຂົ້າສານ ກໍໄດ້ ເຂົ້າສານກໍໄດ້ ເນາະ. ແຕ່ວ່າອັນນີ້ອັນຫວີເຂົ້າ. ເຈົ້າ. ໂອ້ ແນວນີ້ເນາະ. ອັນນີ້ເປັນຊົນເຜົ່າກຶມມຸບໍ່ແມ່ນບໍ່ພໍ່? ເນາະ. ເອີ ໝູ່ບ້ານເພິ່ນເປັນຊົນເຜົ່າກຶມມຸ. ນີ້ ເພິ່ນຊິຫາບໄປຂາຍຢູ່ເມືອງພຸ້ນໄດ໋. ນີ້ ບັກໜັກໆນີ້ ແລ້ວກໍຍ່າງນີ້ ເອີຍ ຄວາມໜັກ ເພິ່ນກໍຊິຍ່າງເລາະ. ຜູ້ທີ່ມີໃຈເມດຕານະ ເພິ່ນກໍຊິໄດ້ຂາຍ. ມີລູກຄ້າມາຮັບເອົາ. ໂອ້ ມີລູກຄ້າສັ່ງແລ້ວ. ເຈົ້າ ເຈົ້າ. ນະ ໄປສົ່ງໃຫ້ລູກຄ້າ. ເອີ ສົ່ງໃຫ້ລູກຄ້າເນາະ. ເອົາ ຕາມສະບາຍ. ຢູ່ນະ ຕາມປາກຄັນທະ. ໂອ້ ເນາະ ແລ້ວເຮົາກໍຊິສານ ຖ້າຜູ້ໃດສັ່ງກໍສານປະ ສານປະ. ເຈົ້າ. ບັດຄົບແລ້ວຊິໄປສົ່ງ. ເຈົ້າ. ເອີ ເອົາ ເຂົ້າທ່າ ເຂົ້າທ່າ. ເອົາ ຢູ່ດີມີແຮງເຮົາເນາະ. ໜາວ ໜາວ. ເບິ່ງທາງກ້ອງ ຫຼືວ່າຕໍ່ໜ້າເຮືອນຜູ້ໃດກໍດັງໄຟໜາວເນາະ. ໂຢ ມາເພິ່ນທັກທາຍເນາະ. ເອົາເລີຍ. ເດ້ ນ້ອງໝາເພິ່ນບໍ່ເຄີຍເຫັນເນາະ ຄົນແປກໜ້າຍ່າງຕອນເຊົ້າ ໄລ່ແລ້ວບາດນີ້. ເອົາເລີຍ ນີ້ ໜຶ້ງເຂົ້າໜຶ້ງນ້ຳແລ້ວ ຊິກຽມໄປສວນແລ້ວ. ບາງຄົນບໍ່ມີວຽກກະພັກຜ່ອນເນາະແມ່ເນາະ. ທາງນີ້ຍັງມີບ້ານຍ່າງໄດ້ເນາະ ທາງນີ້ເນາະ. ແຕ່ວ່າສ່ວນຫຼາຍຄືບ້ານເພິ່ນກໍພັດທະນາເດ້ທຸກຄົນເດີ. ນີ້ລະໝົດ ປານວ່າໃນເມືອງເລີຍ. ໂອ້ ໝາເພິ່ນເຝົ້າຢູ່ນີ້ ບໍ່ກ້າຍ່າງແລ້ວດຽວນີ້ນະ. ມາໃຫ້ແມ່ບໍ່? ບໍ່ແມ່ນບໍ່? ບໍ່ແມ່ນເນາະ. ນີ້ ເອົາ ຖືວ່າເອົາໄວ້ແຕ່ສ່ຳນີ້ນະ. ເອີຍ ຍັງມີຄົນຢູ່ນີ້ ຮັກສາລີຢູ່ເດ້. ເອີ ໄປແລ້ວ ມາເພິ່ນບໍ່ໃຫ້ໄປແລ້ວ. ເອີຍ ເຮັດຫຍັງກິນຕອນເຊົ້າແມ່? ເຮັດອີຫຍັງກິນຕອນເຊົ້າ ຍັງບໍ່ຮູ້. ຂາໄກ່. ມີແລ້ວ ກິນຢູ່ຜູ້ດຽວ ຊື້ຖ້ວຍເຂົ້າໄປ. ເອີ ລູກຫຼານໄປໃສໝົດຊະ? ລູກຫຼານບໍ່ຢູ່ເຮືອນເນາະ. ເອີ ເອົາ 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 ຍ່າງໄປກ່ອນ. ໜາວທາງເໜືອນີ້ ຝົນບໍ່ໄດ້ຕົກ. ຖ້າວ່າທາງເມືອງສະໝວຍ ທາງເມືອງດາກຈຶງ ແຂວງເຊກອງ ກະລຶມ ທາງພຸ້ນນະ ໜາວແບບຝົນຕົກຝົນຟອຍ ບໍ່ຄັກປານໃດທຸກຄົນ. ແຕ່ວ່າໜາວທາງນີ້ນີ້ ໜາວນຳເມກນຳໝອກນີ້ ໂອ້ ສຸດຍອດ. ໂອ້ ເຮັດອີຫຍັງບໍ່ໄດ້ນີ້? ເຮັດຕອກ. ໂອ້ ສະບາຍດີຕອນເຊົ້າເນາະ. ນີ້ ອັນນີ້ແຫຼະເຂົາວ່າແຂວງໃດທີ່ດຸເຮັດຕອກນະ ເພິ່ນກໍຊິຍົກວ່າແຂວງຫຼວງພະບາງນີ້ແຫຼະ. ເບື້ອງຫຼັງທີ່ເຮົາເຫັນເພິ່ນມັດ ບໍ່ວ່າຜັກ ບໍ່ວ່າຊີ້ນ ບໍ່ວ່າອີຫຍັງກໍແລ້ວແຕ່ນະ ນີ້ແຫຼະເບື້ອງຫຼັງເພິ່ນເລີຍ. ນີ້ ເພິ່ນກໍຊິເຮັດຕອກ ອັນນີ້ຈັກຕອກ. ໂອ້ ສ່ວນຫຼາຍທາງໃຕ້ນີ້ຂີ້ຄ້ານ ເອົາໃສ່ຖົງໃສ່ຫຍັງ ບາງຄົນກໍບໍ່ໃສ່ຖົງ ເຄື່ອງຂອງໃຫ້ລູກຄ້າໄດ້ນັ້ນເລີຍ ຫິ້ວເມືອ. ແຕ່ວ່າທາງບ້ານເພິ່ນນີ້ ໂອ້ ຄວາມຂະຫຍັນນີ້ ກໍຊິຈັກຕອກຈັ່ງຊີ້ເອົາເນາະ ແລ້ວກໍມັດ ບໍ່ວ່າຜັກ ບໍ່ວ່າຊີ້ນ ຄືເວົ້າແຫຼະເນາະ. ໂອ້ໂຫ ເອົາ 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 ສູ້ໆ ເຮົາ. ນ້ຳເມກນ້ຳໝອກຍັງບໍ່ຈາງຫາຍກັບບັນຍາກາດນີ້. ຕອນນີ້ໄດ້ແລ້ວ 7 ໂມງນະ ແຕ່ວ່າບັນຍາກາດນີ້ເບິ່ງທຸກຄົນ ເອົາ ບັດແລ້ວເຮົາຊິເດີນທາງໄປຮອດໂຕເມືອງ ເມືອງຈອມເພັດ ຫຼືວ່າເມືອງທາງພຸ້ນແຫຼະ ທາງຫຼວງພະບາງ ແລ້ວເຮົາອັບເດດບັນຍາກາດອີກທຸກຄົນ. ແຕ່ວ່າຕອນນີ້ເຮົາກໍຊິເລາະ ຢຸດເລາະອັນຊົນນະບົດກ່ອນ. ເຮົາຊິພົບພໍ້ບັນຍາກາດສວຍໆ 7-8 ໂມງ 9 ໂມງພຸ້ນແຫຼະ ເຂດໃນເມືອງເພິ່ນນະ. ເຮົາຊິໄດ້ເບິ່ງໃນເມືອງແດ່ຈັກໜ້ອຍ ແລ້ວກໍໄດ້ເບິ່ງຊົນນະບົດແດ່ຈັກໜ້ອຍນະ. ໄປ ເອົາ ທຸກຄົນ ຕອນນີ້ເຮົາຢູ່ໃກ້ເມືອງຫຼວງພະບາງແລ້ວ. ຢູ່ຟາກນີ້ກໍຈະເປັນເມືອງຈອມເພັດນະ ແຕ່ວ່າທາງພຸ້ນເປັນເມືອງຫຼວງພະບາງເນາະ. ມັນບໍ່ມີຂົວ ເຮົາຈະຂ້າມໄປ ເຂົາເຈົ້າຕ້ອງໄດ້ໃຊ້ບັກ ຫຼືວ່າໃຊ້ເຮືອບັນທຸກໃຫຍ່ໆ ອັນນີ້ ເຂົາຊິທ່ຽວໄປທຸກມື້ ທຸກມື້ນະ ທຸກທ່ຽວເລີຍ ທຸກນາທີເລີຍນະ. ຖ້າວ່າລົດທາງພຸ້ນໄປ ແລ້ວກໍຊິມີບັກຂ້າມໄປຂ້າມມາສອງລຳ ແນວນີ້ເຕັມບັກເລີຍຄັບ ເພາະວ່າມັນເຊົ້າໂພດ ແລ້ວກໍລົດບໍ່ຄ່ອຍຫຼາຍປານໃດທຸກຄົນເອີຍ. ອໍ ລຳນີ້ມາຮອດນີ້ແລ້ວ ມາຝັ່ງນີ້ແລ້ວ. ເອົາ ທ່ຽວແບບນີ້ທຸກມື້ ທຸກມື້ເລີຍໄດ໋ທຸກຄົນນະ. ອັນນີ້ຄືວິຖີຊີວິດຊາວລາວແຂວງຫຼວງພະບາງ ຂ້າມໄປຂ້າມມາແຕ່ລະວັນນະ ປະມານນີ້ແຫຼະ. ອ້າວ ບັດນີ້ໄປແລ້ວ ໄປແລ້ວ ຝັ່ງນີ້ໄປແລ້ວ ເພາະວ່າມັນຍັງບໍ່ມີຂົວເນາະ ບໍ່ມີສະພານ ສະພານມັນເລິກ ບັດນີ້ບໍ່ສາມາດທີ່ຈະເຮັດໄດ້. ໂອ້ ອ້ ໄປແລ້ວບາດນີ້ ບັນຍາກາດຕອນເຊົ້າ. ເອົາ ເອົາ ໄປຮຽນບໍ່? ໄປຮຽນບໍ່? ໂອ້ ນີ້ ນັກຮຽນກະຍ່າງໄປຮຽນມາຝັ່ງ ແຕ່ວ່າຝັ່ງນີ້ກະໜ້າຈະຫຼາຍກວ່າເນາະ ລົດເຂົາເຈົ້າຖ້າທີ່ຈະຂຶ້ນ. ອ້າວ ນີ້ ຜູ້ແກ່ຜູ້ສາວກະມາວຽກມາງານ ມາເຮືອນ. ໂອ້ ໄປແລ້ວ. ໂອ້ ຕິບຄົນມາວາງໜ້າຄ້າຍ. ເອົາ ແລ້ວບາດນີ້ວ່າງແລ້ວບາດນີ້ ບາດນີ້ລຳໂຕນັ້ນຂຶ້ນແລ້ວເດ້ບາດນີ້. ເອົາ ປະມານນີ້ແຫຼະ ບາດນີ້ທາງນີ້ຂຶ້ນເລີຍ. ທາງນີ້ຄືຊິເຕັມເລີຍ ໜ້າຈະເຫຼືອເນາະ. ແຕ່ວ່າຟາກເບື້ອງນັ້ນບໍ່ຄ່ອຍມີຄົນຫຼາຍປານໃດ ເຂົາເຈົ້າບໍ່ຄ່ອຍສູ່ທ່ຽວມາພີ້ເນາະ. ແຕ່ວ່າຄົນທາງນີ້ຈະໄປເຮັດວຽກຢູ່ເມືອງນີ້ຫຼາຍ ແລ້ວກໍເລີຍ ຖ້າວ່າບັກແຕ່ນີ້ໄປພຸ້ນນີ້ຈະໄດ້ເງິນຫຼາຍ. ຄັນໜຶ່ງລົດຈັກນີ້ເພິ່ນຊິເກັບ 8000 ກີບ ຖ້າວ່າຄົນກະປະມານ 5000 ເພິ່ນຊິເກັບຕໍ່ຄົນນະ. ນີ້ໄປແລ້ວ ຂຶ້ນແລ້ວ ເຂົາເຈົ້າຂຶ້ນແລ້ວ ແຕ່ວ່າລົດຈັກລົດຍົນນີ້ກໍຈະຂຶ້ນແລ້ວປະມານນີ້ເດ້. ໂອ້ໂຫ ເຕັມເລີຍ. ເອົາ ໄປແລ້ວ. ນີ້ຄືວິຖີຊີວິດຊາວລາວແຂວງຫຼວງພະບາງເນາະ ເມືອງມໍລະດົກໂລກ. ເຂົາເຈົ້າໄປ ໄປ. ໂອ້ ແຕ່ລະມື້ເຂົາເຈົ້າທ່ຽວວຽກທ່ຽວງານ ເພາະວ່າທະຫານຕຳຫຼວດເຮົາກໍມາຄືກັນໃນນີ້ແຫຼະ. ໂອ້ ໂຕ ເປັນຕາມ່ວນທຸກຄົນເອີຍ ປານຢູ່ຫວຽດນາມເລີຍ. ເອົາ ເອົາ ຄ່ອຍໆຂຶ້ນໄດ້ ອ້າຍນ້ອງເຮົາກໍໄດ້. ເອົາ ເອີ ບັນຍາກາດຕອນເຊົ້າທຸກຄົນເອີຍ ນີ້ເດ້ ເຕັມເລີຍ. ພໍດີບໍ່ພໍເທົ່າໃດນາທີ ບໍ່ພໍແຕ່ 5 ນາທີນະ ບໍ່ຮອດ. ລົດອອກຈາກບັກອາທີປຶບ ແລ້ວບັດນີ້ເຂົ້າປັບເຕັມເລີຍນະ. ກະຊິ ຜູ້ເປັນເຈົ້າຂອງບັກກະຊິໄດ້ເງິນຢູ່ເນາະ. ນີ້ ແຕ່ບໍ່ຮູ້ລົດຍົນນີ້ເພິ່ນຊິເກັບເທົ່າໃດ ໜ້າຈະ 20000 ເນາະ. ເອົາ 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 ແຕ່ວ່າເຮືອລຳນ້ອຍໆ ບັນທຸກດ່ວນນີ້ ນີ້ກະມາຄືກັນໄດ໋ນີ້. ເອົາ ໂອ້ຍ ເພິ່ນກະມາຄືກັນ. ແຕ່ວ່ານ້ຳໝອກນ້ຳເມກຢູ່ແຂວງພຸ້ນຍັງເຕັມເລີຍທຸກຄົນ. ເອົາ ໂອ້ຍ ຊິທັນບໍ່ນີ້? ທັນຢູ່ ທັນຢູ່. ໂຢ ແລ່ນໄປເລີຍ. ຖ້າບໍ່ນີ້ບໍ່ທັນໄດ໋ ຕ້ອງໄດ້ແຂ່ງແຫຼະ. ນີ້ໆ ເອົາ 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 ນີ້ ເພາະວ່າເພິ່ນຊິປິດບັກແລ້ວ ໄປແລ້ວ. ໂອ້ໂຫ ໂອ້ຍ ແລ່ນ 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 ເພິ່ນ ສຸດຍອດເລີຍ. ນີ້ເຕັມແລ້ວ ໄປແລ້ວ. ບໍ່ພໍເທົ່າໃດນາທີນະ ເພິ່ນກໍຈະໄດ້ອອກແລ້ວທຸກຄົນເອີຍ. ເອົາ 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 ເດ້ ເອົາ ປະມານນີ້ເດີທຸກຄົນເດີ ເນາະ. ອັນນີ້ຄືພາທຸກຄົນມາເບິ່ງວິຖີຊີວິດຊາວລາວແຂວງຫຼວງພະບາງ ແລ້ວກະຫຼັງຈາກເຮົາກັບມາແຕ່ເຂດຊົນນະບົດ ເຮົາຈະໄດ້ເຫັນຂ້າມໄປຂ້າມມາເຂດໃນເມືອງ. ດຽວເຮົາຊິພາໄປເລາະໄປຊົມບັນຍາກາດຢູ່ໃນເມືອງອີກໄປນະ. ຈະເປັນແຂວງໜຶ່ງ ຄືເວົ້າແຫຼະ ແຂວງໜຶ່ງເມືອງທີ່ເມືອງມໍລະດົກໂລກ ແລ້ວກະຊາວຕ່າງຊາດມາຫຼິ້ນມາທ່ຽວຫຼາຍທີ່ສຸດເລີຍເນາະ ໂດຍສະເພາະຄົນຕ່າງປະເທດນີ້ເນາະ. ຕາມແຄມນີ້ເຂົາເຈົ້າຕອນເຊົ້ານີ້ກິນກາເຟ ຕອນແລງນີ້ເຂົາເຈົ້າມາຫຼິ້ນມາເບິ່ງຊົມວິຖີຊີວິດນະ ຫຼາຍ. ໂອເຄ ດຽວເຮົາຊິພາທຸກຄົນເຂົ້າໄປ ແຕ່ວ່າສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນ. ຖ້າວ່າຫາກມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຄົມພາຄອນໂດນີ້ ທີ່ບັນທຶກວິຖີຊີວິດຊົນເຜົ່າ ວິຖີຊີວິດຊາວລາວເນາະ ຢູ່ເຂດຊົນນະບົດປະເທດລາວ ຢູ່ໃນເມືອງແດ່ບາງຄລິບນະ. ເອົາ ຂອບອົກຂອບໃຈທຸກຄົນ ຢູ່ດີມີແຮງ ໃຫ້ທຸກຄົນລ່ຳລວຍນະ.